ຂ້າພະເຈົ້າ ອາ ຫອມສົມບັດເນາະ ຢູ່ບ້ານໜອງຫີນຂາວ ເມືອງປາກຊ່ອງ ແຂວງຈຳປາສັກ. ມື້ນີ້ຖືວ່າຂ້າພະເຈົ້າໄດ້ໄປເອົາປຸ໋ຍເນາະ ຖືວ່າປຸ໋ຍທາງປຸ໋ຍເກົ່າເສດໂນ ຖືວ່າມາຮອດແລ້ວເນາະ ໃນມື້ນີ້ກົງກັບວັນທີ 20 ຂອງວັນສຸກ ຖືວ່າເຮົາຊິໄດ້ໄປເອົາປຸ໋ຍສ້າງໃຫຍ່ຢູ່ປາກເຊເນາະ ຈັດໄປ. ຖືວ່າປຸ໋ຍໄດ້ມາຮອດແລ້ວເນາະ ທີ່ໄດ້ສັ່ງໄປເນາະ. ນີ້ຄືບັນຍາກາດເນາະ ທີ່ວ່າກຳລັງຈະອອກແຕ່ບ້ານເນາະ ປະມານຢູ່ 8 ໂມງເນາະ 8 ໂມງກະຊິຮອດເຊເນາະ ນີ້ກະຊິ 6 ໂມງປາຍເນາະ. ເຈີກັນພີ່ນ້ອງຢູ່ເຊຄືເກົ່າ ເຊັ່ນເກົ່າເຊັ່ນເຄີຍເນາະ. ປຸ໋ຍເກົ່າກະເສດນາໂນເຮົາຢູ່ສ້າງເນາະ ສ້າງໃຫຍ່ເລີຍ. ສະບາຍດີເນາະ ຄືວ່າຕອນນີ້ກະມາຮອດເຊທີ່ຮຽບຮ້ອຍເນາະ ທີ່ວ່າເຮົາຈະຊື້ຂອງກິນເນາະ ທີ່ຫຼັກ 8 ເນາະ ແຕ່ວ່າແລ້ວເຮົາຮັບປະທານແລ້ວກະຊິໄປຢູ່ສ້າງປຸ໋ຍເລີຍເນາະ ສ້າງປຸ໋ຍເກົ່າກະເສດນາໂນ ທີ່ວ່າໃນມື້ນີ້ທີ່ວ່າເຮົາໄດ້ມາເອົາປຸ໋ຍເກົ່າກະເສດນາໂນ ທີ່ວ່າເຮົາໄດ້ສັ່ງກ່ອນໜ້ານີ້ເນາະ ທີ່ວ່າໃນມື້ນີ້ຖືວ່າມາຮອດແລ້ວເນາະ. ທີ່ວ່າລູກຄ້າໃດທີ່ວ່າສົນໃຈແມ່ນຕິດຕໍ່ໄດ້ເນາະ ຄືຂອງເຮົາທີ່ວ່າມາຮອດແລ້ວເນາະ ບໍລິການຖືວ່າສົ່ງເຖິງທີ່ເນາະ ຖືວ່າເນາະ ໃຜສົນໃຈຖືວ່າຕິດຕໍ່ຫາຂ້າພະເຈົ້າໄດ້ເນາະ. ກະຊິມີພຽງສ່ຳນີ້ເນາະ ນີ້ບັນຍາກາດຢູ່ທີ່ຫຼັກ 8 ເນາະ ວົງວຽນເນາະ ວິດໄປມື້ໜຶ່ງໜ້ອຍໜຶ່ງ. ຮຽບຮ້ອຍ ຢູ່ບ້ານດົງທູເນາະ ມາຮອດຈຸດໝາຍປາຍທາງເນາະ ທີ່ເຮົາເດີນທາງ 8 ໂຕ ຈັດໄປ. ຕົວຫຼາຍເນາະ ມາຢູ່ ຄືວ່າລູກຄ້າສັ່ງກ່ອນໄດ້ກ່ອນເນາະ ຫຼັງໄດ້ຫຼັງ. ປຸ໋ຍເກົ່າກະເສດນາໂນເຮົາ ຖືວ່າຕອບໂຈດກ່ຽວກັບພືດທຸກຊະນິດ. ຫຼາຍມາກ ພວງໜຶ່ງ. ຈັດໄປ ປຸ໋ຍເກົ່າກະເສດນາໂນເຮົາເນາະ. ສຸດຍອດ ວ່າຫຼາຍເອົາມາເຕັມພວງໜຶ່ງ. ມາຮອດແລ້ວ ປຸ໋ຍເກົ່າ ໃຜສົນໃຈທັກໄດ້ເດີ. ນີ້ຄືທີ່ວ່າເຮົາເອົາປຸ໋ຍເນາະ ມື້ນີ້ເນາະ ຖືວ່າໄດ້ມາຮອດເຮືອນແລ້ວເນາະ ຖືວ່າໃຊ້ເວລາຖືວ່າດົນເຕີບເນາະ ເພາະວ່າທາງມັນຂີ້ລ້າຍຫຼາຍເນາະ ເພາະວ່າສາມມາຮອດກະໃສ່ເລກ 1 ເລີຍ ທາງເຂົ້າບ້ານເນາະ ເພາະວ່າຫີນມັນຫຼາຍ ຂຸມຫຼາຍ ເພາະວ່າເຮົາແກ່ມາມື້ນີ້ກະປະມານຢູ່ 8 ໂຕນເນາະ ຖືວ່າແກ່ໃນລົດຄັນນີ້ ຖືວ່າເອົາມາແຕ່ເຊເນາະ ຖືວ່າມັນສົດໆຮ້ອນໆເນາະພີ່ນ້ອງ ປຸຍມາໃໝ່ໆ ຖືວ່າເຮົາເອົາມາກະໄດ້ເອົາລົງເລີຍເນາະ ມາຮອດເຮືອນ ຖືວ່າສົມຄວນເນາະ ຖືວ່າໜັກເຕີບເນາະ 8 ໂຕນ ແກ່ມາບາດດຽວ. ນີ້ຄືວ່າຂົນເອົາມ້ຽນໃນເຮືອນຮຽບຮ້ອຍແລ້ວເນາະ ເພາະວ່າທ່ານໃດທີ່ວ່າສົນໃຈແມ່ນມາຫາຢູ່ເຮືອນກໍໄດ້ເນາະ ຫຼືບໍ່ສອບຖາມທາງເຟສຂ້າພະເຈົ້າເອງກໍໄດ້ເນາະ. ກະຊິປະມານນີ້ເນາະ ປຸຍຂອງເຮົາ ປຸຍເກົ້າກະເສດນາໂນ ນີ້ເນາະ ຖືວ່າເຮົາໄດ້ເອົາມາຮອດເຮືອນເລີຍເນາະ ເປັນຍັງຊິສຳເລັດເນາະ ຍັງໜ້ອຍໜຶ່ງ. ຈັດໄປ ໃຜສົນໃຈພີ່ນ້ອງ ປຸຍຂອງເຮົາມີພ້ອມສົ່ງແຫຼະ ທັກມາໄດ້ ຕິດຕໍ່ໄດ້ເນາະ ເພາະວ່າມັນກະຝົນກະຊິຕົກແຫຼະ ມັນກະຖືກຊ່ວງລະດູຝົນແລ້ວພີ່ນ້ອງ ຟ້າວມາຈອງເດີ ມາສັ່ງເອົາເດີພີ່ນ້ອງ ເພາະວ່າສັ່ງງວດນີ້ມັນໄດ້ເລີຍທັນທີເນາະ ຖ້າຜູ້ໃດໝົດງວດນີ້ກະຊິໄດ້ສັ່ງໃໝ່ເນາະ ເພາະວ່າປຸຍຂອງເຮົາຄືວ່າ ຖ້າລູກຄ້າໃດສົນໃຈແມ່ນເຮົາຕອບແທນໃຫ້ເລີຍເນາະ ຖືວ່າໄດ້ທັນທີເນາະ ເພາະວ່າ ເອົາ ກະຊິມີພຽງສ່ຳນີ້ເນາະ ຄລິບນີ້ເນາະ ເພາະວ່າຄລິບໜ້າຈັ່ງວ່າກັນໃໝ່ເດີພີ່ນ້ອງເດີ ມີຫຍັງກະປຶກສາໄດ້ເນາະ ສອບຖາມໄດ້. ສະບາຍດີ.